ມາເດີທຸກຄົນ ມາກິນສົ້ມອັນໝາກມ່ວງນຳກັນເດີ. ຫຼາຍຢ່າງເນາະ. ມີຫຼາຍສິ່ງຫຼາຍຢ່າງນີ້ ມີໝາກກັນທິນເນາະທຸກຄົນ ແລ້ວກະໝາກມ່ວງ. ຫຼິ້ນໄມ້ວະ. ມີໝາກຫຼິ້ນໄມ້ນີ້. ມາເດີ ມາເດີ ແຊບເດີນີ້. ດຽວກູກິນສົ້ມ ກິນໝາກມ່ວງ. ຢູ່ຫຼາຍຄົນເດ້ມື້ນີ້. ມີຫຼາຍຄົນ. ປອກມາດູ ໝາກມ່ວງສາລະ. ເປັນຕາແຊບ. ແຊບບໍ່ເຊີນ? ແຊບ. ຕັດໃຫ້ກິນດີກວ່າ ໝາກມ່ວງຫັ້ນນະ. ເອົາຕົວນີ້ກໍໄດ້. ກອບຄັກ. ແຊບເນາະ. ແຊບ ແຊບ. ໝາກມ່ວງຄືໃນວັດເດ້ໝາກມ່ວງ. ຄືກັບຢູ່ວັດບໍ່ ຫຼືບໍ່ຄື? ເດີທຸກຄົນ. ແຈ່ວນ້ຳປາຊື່ໆໄດ໋ນີ້ນະ ວ່າຊັ້ນ. ນ້ຳປານີ້ກໍແຊບ. ແຊບຄັກ. ກອບເນາະ. ມີທັງລວກຜັກ ມີທັງແຈ່ວ ຂອງສາວລາຂ້ອຍກິນໝາກມ່ວງວ່າຊັ້ນ. ກິນແບບບ້ານນອກເດີທຸກຄົນ. ອັນນີ້ກໍມາແຕ່ບ້ານນອກເດີ ບໍ່ແມ່ນຢູ່ໃນເມືອງເດ້ນີ້. ໄປກິນສົ້ມນຳກັນ. ປອກອີກແມ່ເຊີນ ປອກອີກໝາກມ່ວງແມ່ລູກ. ກິນສາລາ. ບໍ່ເພິ່ນ ມື້ແລງເດີ. ຄືເຮົາຄືກັນເນາະ ມັກເບິ່ງແຕ່ແນວແປກຫູແປກຕາເນາະ. ກິນເນາະ. ແຊບ. ຜັກມາກິນ. ກິນສົ້ມກັນຖິງ. ຊ່ວງນີ້ມີແຕ່ຝົນຕົກທຸກມື້ທຸກມື້ເນາະ. ແມ່ນ. ໄປໃສກໍຍາກເລີຍເນາະ. ຕົກເນາະ. ຖ້ວມຫ້ອງແລ້ວ. ແມ່ນຄວາມ. ສະເພາະນີ້ກໍແຊບເດ້ ບໍ່ຊີມຫວາ? ສະລະ ເອີ້ນຄົນມາກິນ ມາກິນໝາກສົ້ມນຳໄດ້ໄໝລູກ? ມາເດີ ມາກິນສົ້ມນຳກັນ. ປອກອີກ. ຕຳ ມາເດີ ມາເດີ. ກິນໝາກມ່ວງ. ກິນໝາກມ່ວງ ໝາກກະທິນ. ອາຫານບ້ານເຮົາເລີຍເນາະ ອາຫານບ້ານນອກເຮົາເອງເດ້ນີ້. ແມ່ນແລ້ວ ອາຫານບ້ານນອກ. ແຈ່ວ ຕຳໝ້ຽງຫົວຈີໄກ່. ແຊບສຸດຫັ້ນ. ລວກຜັກ. ລວກຜັກ. ມີແຕ່ແນວແຊບໆເດີ ຢູ່ບ້ານເຮົາ. ປອດສານພິດ ລ້ວນໆ. ແມ່ນ. ປ້າ ໝາກມ່ວງແຊບກອບເນາະ. ບໍ່ມີຕົວອ່ອນເນາະ. ໝົດ ເຂົາເຈົ້າກິນໝົດ ຕົວອ່ອນເຂົາເຈົ້າກິນໝົດ. ຄັນມີຕົວອ່ອນຈະຖາມຫາຕົວແກ່ໄດ້ແບບນັ້ນນະ. ຄັນມີຕົວແກ່ຖາມຫາຕົວອ່ອນເນາະ. ເພິ່ນຈະເກັບໄວ້ນຳຕົວອ່ອນ.